ະບາຍດີທຸກຄົນ, ມື້ນີ້ກະໄດ້ອອກໄປເບິ່ງກອງອ້ອຍເນາະທຸກຄົນເນາະ. ໄປເບິ່ງກອງອ້ອຍ, ກອງອ້ອຍນີ້ເຮົາອ້ອຍໄດ້ຫົກມື້ນີ້ທຸກຄົນ, ມື້ນີ້ເປັນມື້ທີຫົກ. ດຽວໄປລຸ້ນນຳພວກເຮົາເນາະ ວ່າຊິມີຕົວຫຍັງມາກິນບໍ່. ມື້ນີ້ມາກັບທີມງານຄົນໜຶ່ງ. ໂອ້ ຍ່າງມານີ້ກະໄກເຕີບແລ້ວທຸກຄົນ. ໂອ້ ເມື່ອຍ ເມື່ອຍ. ຍາມນີ້ຮ້ອນ ອາກາດຮ້ອນຫຼາຍຍາມນີ້. ໂອ້ ເຄິ່ງທາງແລ້ວທຸກຄົນ, ຕອນນີ້ຍ່າງຂຶ້ນມາຮອດ. ສະບາຍດີທີມງານເຮົາເດີ. ເປັນຈັ່ງໃດ? ຮ້ອນ ຮ້ອນ ຮ້ອນ. ບ່ອນເຮົາຈະໄປຢູ່ທາງພຸ້ນເນາະ, ຂຶ້ນທາງພຸ້ນ. ໄປທຸກຄົນ ເດີນທາງກັນເລີຍບັດນີ້. ໃກ້ຊິຮອດແລ້ວທຸກຄົນ, ຮອດບ່ອນເຮົາອ້ອຍລະ. ຢູ່ເທິງ ບ່ອນເຮົາອ້ອຍຢູ່ເທິງ. ຊິມີຕົວຫຍັງມາກິນບໍ່ທຸກຄົນ? ຢູ່ເທິງ. ຈະເປັນຫາງອ້ອຍເຮົານະ. ໂອ້ ໜ້າຈະບໍ່ມີຕົວຫຍັງມາກິນຊ້ຳທຸກຄົນ. ໂອ້ ຕົ້ນເນົ່າແລ້ວທຸກຄົນ. ຝົນຕົກມັນຕົ້ນເນົ່າລະ. ໂອ້ ມັນຕົ້ນເນົ່າເລີຍທຸກຄົນ. ບໍ່ມີຕົວກະຮອກກິນຊ້ຳບໍ່ເນາະ. ອາດຈະແມ່ນຕົວໜູເນາະ. ໂອ້ ຜິດພາດອ້ອຍເທື່ອນີ້ທຸກຄົນເອີຍ. ບໍ່ມີຕົວຫຍັງມາກິນ ກິນແຕ່ໜ່ວຍດຽວເນາະ. ອາດຈະແມ່ນຕົວໜູເນາະ. ບາງທີເຮົາຊິເຝົ້ານະທຸກຄົນ, ບາງທີເຮົາກໍບໍ່ໄດ້ເຝົ້າ. ຕອນນີ້ເຮົາກະໄດ້ເຮັດບ່ອນນັ່ງແລ້ວເນາະທຸກຄົນ. ດຽວເຮົາຊິນັ່ງລອງເບິ່ງເນາະ ວ່າຊິມີຕົວຫຍັງມາກິນບໍ່. ກອງອ້ອຍເຮົາຢູ່ທາງພຸ້ນເນາະ, ຢູ່ນີ້ຫາກອງອ້ອຍນັ້ນປະມານ 15 ແມັດທຸກຄົນ, ບ່ອນເຮົານັ່ງນີ້. ແນວໃດກະຢ່າເນາະທຸກຄົນເນາະ, ຕິດຕາມໄປນຳບ່າວພອງເນາະ ວ່າຊິມີຕົວຫຍັງມາບໍ່. ໂອ້ ຊິຜິດບ່ອນອ້ອຍ ອ້ອຍເທື່ອນີ້ທຸກຄົນເອີຍ, ຂຶ້ນມາອ້ອຍເທື່ອນີ້ ຂຶ້ນມາອ້ອຍເທື່ອນີ້ຖືວ່າ ໂອ້ ຜິດພາດຫຼາຍທຸກຄົນ, ບໍ່ມີຕົວຫຍັງມາກິນເລີຍ. ກິນກະກິນໜ້ອຍດຽວເນາະທຸກຄົນ, ໜ້າຈະມີຢູ່ໂຕໜຶ່ງ ຫຼືວ່າສອງໂຕ. ໜ້າຈະແມ່ນຮອຍຕົວໜູກິນ ບາງທີກະ ໂອ້ ຍ່າງມາເປັນຊົ່ວໂມງທຸກຄົນເອີຍ, ກວ່າຊິຮອດບ່ອນອ້ອຍ, ມາຮອດພັດໂຕກະຮອກພັດບໍ່ກິນອີກ. ຊ່ວງນີ້ອ້ອຍລະມັນຕົ້ນຢາກເນົ່າໄວທຸກຄົນ, ເນື່ອງຈາກພໍຝົນຕົກໃສ່ລະ ໂອ້ ເນົ່າໄວມັນຕົ້ນ. ແນວໃດກະຢ່າເນາະ, ຕິດຕາມໄປນຳບ່າວພອງເນາະ. ຮຽບຮ້ອຍເນາະທຸກຄົນເນາະ. ມາຕົວໜຶ່ງລະ ມັນໆ. ຕອນນີ້ກະຄ່ຳແລ້ວເນາະທຸກຄົນ ອາດຈະໂຕກະຮອກຈະບໍ່ມາລະ. ເຮົາຍິງໄປສອງບາດກະຮອກ ຄືວ່າເຫັນໜູແດງມາໂຕໜຶ່ງນະທຸກຄົນ ເຮົາສັບໄປບາດໜຶ່ງ. ສ່ວນບາດໂຕທີ່ເຮົາຍິງນີ້ແມ່ນບໍ່ຖືກເນາະທຸກຄົນ ເນື່ອງຈາກວ່າມັນຈັບຢູ່ຄອນທາງຂ້າງຫັ້ນ ເຮົາລະຍິງ ເຮົາລະບໍ່ຮູ້ວ່າປາຍເລົາຂອງເຮົາລະຢູ່ນີ້ເນາະ ມັນຈະຖືກນີ້ນະ ມັນບໍ່ຖືກ ມັນຈັບຢູ່ທາງຂ້າງຫັ້ນ ໂຕກະໄນເນາະ ຈັກມັນເອົາໝາກແຕ່ໃສມາກິນທຸກຄົນ ມັນຈັບຢູ່ທາງຂ້າງຫັ້ນ. ດຽວເຮົາຊິໄປເກັບໂຕກະຮອກກັນເລີຍເນາະ. ໂຕກະໄນມັນຈັບຢູ່ນັ້ນທຸກຄົນ ຈັບຢູ່ນັ້ນນະ ເຮົາສັບແລ້ວມັນຖືກປາຍມັນກ່ອນ. ໂອ້ຍ ເສຍດາຍນະທຸກຄົນ ກະຮອກມາແຕ່ໂຕດຽວ ກະຮອກ. ຕອນນີ້ກະ 6 ໂມງແລ້ວທຸກຄົນ 6 ໂມງເຄິ່ງ. ຕົ້ນເນົ່າກ່ອນນະ ກະຮອກບໍ່ຢາກມັກລະທຸກຄົນເອີຍ ຝົນຕົກຖືກມັນຕົ້ນເນົ່າລະ. ບ່າວແກ້ວກໍມາແລ້ວເນາະ. ໂອ້ ບໍ່ມີກະຮອກທຸກຄົນ ເບິ່ງມັນຕົ້ນນີ້ກະມັນເນົ່າເນາະທຸກຄົນ ກະຮອກເລີຍບໍ່ຢາກກິນແລ້ວເນາະ. ຝົນຕົກໃສ່ ຫາກະຝົນຕົກໃສ່ນີ້. ກ່ອນນະ ກະຮອກເຕີໆ ພຸ້ນນະ ກະຮອກ ເກັບກະຮອກກັນເດີບັດນີ້. ມັນບໍ່ມານະເຮີ້ຍ ມັນມາແຕ່ກະຮອກໂຕດຽວນະ ກິນໜ້ອຍດຽວນະ. ເອົາທຸກຄົນ ໂຕດຽວນີ້. ໂອ້ຍ ມັນຕົ້ນເຮົາເນົ່າກ່ອນນະ ມັນຈັ່ງບໍ່ ນັ້ນນະ ຈະເປັນກະຮອກມ່ອນເນາະ. ຈະໄປເກັບໂຕໜູ ເມື່ອກີ້ນີ້ໜ້າຈະແມ່ນໂຕໜູ ກິ້ງລົງມາຕື່ນ. ຊອກໜູແດງໄໝ ໜູແດງມານີ້ແຫຼະ ດິນມານີ້ແຫຼະ. ໜູມາແລ້ວ. ມັນມີໜູແດງບ້ານໜຶ່ງແຫຼະທຸກຄົນ ເຮືອນຄຳຊະ. ບ້ານເຮົາອີກ ໄດ້ບໍ່ມາ? ບໍ່ມາ ບໍ່ມີນະ. ກັດອີກປຶ້ງເລີຍ ໄດ້ ນີ້ບໍ່ ໄດ້ ບໍ່ໄດ້ຍິງສະຫຼາ ຍິງກູສຸດໃຕ້ຄາງນັ້ນ ຊິບໍ່ເຂົ້າ ສອງສາມໂຕ ອ້ອມໆນີ້. ໃນຕິດປຶ້ງເຕີ ຫອມ ສີ່ຫ້າໂຕ. ບ່າວແກ້ວເພິ່ນຍິງໄດ້ຈັກໝານບໍ່? ບໍ່ໝານນະເຮີ້ຍ ບໍ່ໝານ. ມີສາມບາດແລ້ວ. ໂອ້ ໜູແດງນີ້ເຮົາຍິງນີ້ຈັກໄປທາງໃດເນາະ. ດຽວເຮົາຊິຊອກກ່ອນເນາະທຸກຄົນເນາະ. ເຮົາຊອກໂຕໜູເມື່ອກີ້ກະບໍ່ເຫັນເນາະທຸກຄົນ ຫຼືວ່າໂຕໃດນະ ເຮົາກໍບໍ່ຮູ້ເລີຍ ຄ່ຳລະ ມືດ ເຮົາບໍ່ເຫັນເນາະ ຄ່ຳລະ. ເຮົາເບິ່ງ ສ່ອງກ້ອງເບິ່ງກະບໍ່ຮູ້ວ່າໂຕຫຍັງເລີຍ ເຫັນໂຕແຊດໆ ເຮົາລະຍິງເຂົາ ຊອກກໍບໍ່ເຫັນເນາະທຸກຄົນ. ມື້ນີ້ກະບໍ່ໝານເນາະທຸກຄົນ ໝານແຕ່ໂຕກະຮອກໂຕໜຶ່ງກັບກະໄນໂຕໜຶ່ງ ສ່ວນບ່າວແກ້ວວັນນີ້ກະເຮົາກະຊິໄດ້ເດີນທາງກັບເນາະທຸກຄົນເນາະ ການໄປນຳທາງເນາະ ວ່າຊິມີໂຕຫຍັງບໍ່ ການໄປນຳທາງໄປ. ການໄປນຳທາງເບິ່ງເດີ ວ່າຊິມີໂຕຫຍັງບໍ່ ເຫັນໂຕຫຍັງຊິຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ເປັນຫຍັງຊ່ວງນີ້ທຸກຄົນ ໜ້າຈະ ກະໄນເລີ່ມຈະບໍ່ຢາກກິນແລ້ວເນາະທຸກຄົນ ເນື່ອງຈາກມັນມີໝາກໄມ້ປ່າທຸກຄົນ. ກະໄນນີ້ເຫັນຢູ່ ມັນມາທາງຂ້າງທຸກຄົນ ມາທາງຂ້າງທາງເດີນນະ ມັນຈັບເອົາໝາກມາກິນຢູ່ທາງຂ້າງຫັ້ນ ແຕ່ວ່າມັນບໍ່ກິນມັນຕົ້ນນະ. ໂອ້ຍ ແຕ່ວ່າມັນຕົ້ນເຮົາເນົ່າເນາະທຸກຄົນເນາະ ຈະເປັນໄປໄດ້ເນາະ. ໝາກໄມ້ຫຼາຍ ເລີ່ມຫຼາຍແລ້ວ ໝາກໄມ້ປ່າ.